ກັນ. ສຳລັບການສະແດງທົດລອງຊ້ອມໃຫຍ່ກັບພິທີເປີດເທື່ອນີ້ ແມ່ນໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ຢູ່ທີ່ສະໂມສອນໃຫຍ່ຂອງມະຫາວິທະຍາໄລແຫ່ງຊາດ, ໂດຍມີທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ ຫຼື ຄພລ ທັງເປັນຄະນະຮັບຜິດຊອບລະດັບຊາດ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ແລະ ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າກຳມະການເຕັກນິກ ແລະ ຈັດການແຂ່ງຂັນ, ພ້ອມດ້ວຍຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ສຳລັບການທົດລອງສະແດງເຕັມຊຸດໃນຄັ້ງນີ້ ແມ່ນໄດ້ຝຶກຊ້ອມການດຳເນີນເກືອບຄົບຕາມວາລະງານແທ້ກັນເລີຍ, ໂດຍສະເພາະກໍຄືການເດີນຂະບວນສວນສະໜາມກ້ອນກຳລັງຕ່າງໆ, ການສະແດງລາຍການຕ່າງໆ ແຕ່ຕົ້ນຈົນຈົບ, ລວມໄປເຖິງການດຳເນີນພິທີທາງການ ແລະ ການທົດລອງສຽງ. ເຊິ່ງການສະແດງໃນພິທີເປີດງານໃນຄັ້ງນີ້ ແມ່ນມີນັກສະແດງທັງໝົດເຖິງ 396 ຄົນ, ລວມທັງພິທີປິດ. ສະເພາະພິທີເປີດແມ່ນມີແປດລາຍການສະແດງ, ໃນນີ້ຈະມີສິລະປະບົດຟ້ອນສາມລາຍການກໍຄື ບົດເຂົ້າໜຽວສຽງແຄນ, ບົດຟ້ອນສະເໜ່ເມືອງລາວ, ບົດຟ້ອນສາມັກຄີພະລັງ ແລະ ຄວາມຫວັງ, ບວກກັບນັກຮ້ອງ ກໍຄືບວກກັບການຮ້ອງເພງອີກຫ້າລາຍການ ກໍຄືຮ້ອງດ່ຽວຊາຍໄດ້ຮັບນະໂຍບາຍ, ຈະມີການຮ້ອງດ່ຽວຊາຍທີ່ໄດ້ຮັບນະໂຍບາຍແຕ່ບໍ່ເຫັນໜ້າ, ຮ້ອງຄູ່ຍິງຊາຍສູ້ດ້ວຍຫົວໃຈ ແລະ ລຳເດີນດ່ຽວຍິງວາດສະໜານ້ອຍ, ຮ້ອງດ່ຽວຊາຍເລືອກເກີດບໍ່ໄດ້ ແລະ ຮ້ອງລວມໝູ່ຊາຍວຽງຈັນພົບກັນ. ສ່ວນການເດີນຂະບວນສວນສະໜາມແມ່ນມີທັງໝົດ 21 ກ້ອນນັ້ນເອງ. ສຳລັບການຊ້ອມໃນຄັ້ງນີ້ ຄັ້ງທີ 2 ແມ່ນຈະໄດ້ຈັດຂຶ້ນວັນທີ 12 ທັນວາ 2025 ນີ້ ແລະ ກໍຈະໄດ້ມີການຊ້ອມໃຫຍ່ເຕັມຮູບແບບຄັ້ງສຸດທ້າຍອີກຄັ້ງໜຶ່ງ ກໍຄືວັນທີ 13 ທັນວາ ກ່ອນທີ່ຈະຮອດມື້ເປີດງານທາງການ ກໍຄືວັນທີ 14 ທັນວາ ຢູ່ທີ່ສະໂມສອນໃຫຍ່ຂອງມະຫາວິທະຍາໄລແຫ່ງຊາດນັ້ນເອງ. ເຊິ່ງວ່ານັບຕັ້ງແຕ່ມື້ນີ້ເປັນຕົ້ນໄປຈົນໄປຮອດພິທີເປີດງານແທ້ຢ່າງເປັນທາງການເນາະ ກໍຈະໄດ້ມີການຝຶກຊ້ອມກັນໃນທຸກໆມື້ເລີຍເນາະ ເພື່ອຮັບປະກັນເຖິງຄວາມ ໝັ້ນ ຢູ່ທີ່ນະຄອນຫຼວງວຽງຈັນ. ໃນໂອກາດເຂົ້າຮ່ວມກອງປະຊຸມກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເວລາ 17 ໂມງຂອງວັນທີ 10 ທັນວາຜ່ານມານີ້, ການນຳແຂວງຈຳປາສັກ ນຳໂດຍທ່ານ ອະດຸນໄຊ ສຸນນະລາດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມດ້ວຍຄະນະກຳມະການແຂວງ ໄດ້ເຄື່ອນໄຫວພົບປະໂອ້ລົມຊຸກຍູ້ ແລະ ໃຫ້ກຳລັງໃຈນັກກິລາທີ່ເຂົ້າຮ່ວມແຂ່ງຂັນໃນງານກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ. ການໂອ້ລົມຄັ້ງນີ້ຈັດຂຶ້ນຢູ່ບໍລິເວນເດີ່ນບ້ານ ຂໍອະໄພທ່ານຜູ້ຊົມເນາະ ຢູ່ທີ່ເດີ່ນບ້ານພັກຊີເກມ ມະຫາວິທະຍາໄລແຫ່ງຊາດ. ໂອກາດນີ້ ທ່ານປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ ລາຍງານວ່າ ງານກິລາຄົນພິການແຫ່ງຊາດຄັ້ງທີ 4 ປີ 2025 ທີ່ນະຄອນຫຼວງວຽງຈັນ ໄດ້ຮັບກຽດເປັນເຈົ້າພາບຈັດຂຶ້ນໃນວັນທີ 13 ຫາວັນທີ 19 ທັນວາ 2025 ນີ້, ຈະມີການແຂ່ງຂັນທັງໝົດຢູ່ທີ່ 172 ລາຍການ ໃນເກົ້າປະເພດກິລາ ກໍຄື ກິລາຍົກນ້ຳໜັກ, ລອຍນ້ຳ, ແລ່ນລານ, ໂກນບານ, ບານບ້ວງລໍ້ເລື່ອນ, ບານເຕະຫ້າຄົນພິການຕາ ແລະ ກໍຈະມີປອດເຊຍ, ດອກປີກໄກ່ ແລະ ກິລາຟັນດາບ. ສຳລັບແຂວງຈຳປາສັກໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຢູ່ທີ່ 38 ລາຍການ ໃນຫ້າປະເພດກໍຄື ກິລາແລ່ນລານ, ຍົກນ້ຳໜັກ, ລອຍນ້ຳ, ປອດເຊຍ ແລະ ກິລາບານບ້ວງລໍ້ເລື່ອນ. ແຜນຄາດຄະເນຈະສູ້ຊົນໃຫ້ໄດ້ 10 ຫຼຽນຄຳ, ຫົກຫຼຽນເງິນ ແລະ ສີ່ຫຼຽນທອງ, ໃຫ້ໄດ້ຢູ່ອັນດັບທີ 7 ໃນທົ່ວປະເທດ. ໂອກາດນີ້ ທ່ານ ອະລຸນໄຊ ສຸນນະລາດ ກໍມີຄຳເຫັນໂອ້ລົມ. ກ່ອນອື່ນໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານກິລາຕໍ່ກັບການພັດທະນາເສດຖະກິດສັງຄົມ, ທັງເປັນການສ້າງຜົນງານ, ສ້າງຂະບວນການຄຳນັບຊົມເຊີຍວັນສຳຄັນຂອງພັກຂອງຊາດ. ພ້ອມນີ້ທ່ານຍັງເນັ້ນໜັກໃຫ້ຄະນະນຳ, ຄູຝຶກ ແລະ ນັກກິລາທຸກຄົນ ໃຫ້ຮັບຮູ້ເຂົ້າໃຈພາລະບົດບາດຂອງຕົນທີ່ເຂົ້າຮ່ວມແຂ່ງຂັນ ແມ່ນໃນນາມເປັນຕົວແທນຂອງແຂວງ. ຍ້ອນແນວນັ້ນ, ນັກກິລາທຸກຄົນຕ້ອງມີຄວາມສາມັກຄີ, ມີນ້ຳໃຈເສຍສະຫຼະ, ມີຄວາມອົດທົນ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ຂອງຕົນ, ຮັກສາສຸຂະພາບ, ຟັງຄວາມຄູຝຶກ, ໄປມາລາຄອບ, ຮັກສາ ແລະ ມີມາລະຍາດ, ຄຸນສົມບັດຂອງນັກກິລາທັງເກັ່ງທັງດີ ແລະ ມີລະບຽບວິໄນ, ບໍ່ໃຊ້ກຳລັງ, ຮູ້ໄດ້ຮູ້ເສຍ, ຮູ້ໃຫ້ອະໄພ, ກິລາເພື່ອສຸຂະພາບ, ມິດຕະພາບ ແລະ ການພັດທະນາ. ເວລາແຂ່ງຂັນກໍເຮັດໃຫ້ສຸດຄວາມສາມາດ, ສູ້ດ້ວຍນ້ຳໃຈນັກກິລາ, ກິລາເພື່ອສຸຂະພາບ, ເພື່ອມິດຕະພາບ ແລະ ການພັດທະນາ, ບຸກບືນສູ້ຊົນຍາດໃຫ້ໄດ້ໄຊຊະນະ ຊະນະເລີດມາໃຫ້ພໍ່ແມ່ພີ່ນ້ອງຊາວແຂວງຈຳປາສັກ. ພ້ອມນັ້ນ ການນຳແຂວງຈຳປາສັກຍັງໄດ້ມີການມອບເງິນ 20 ລ້ານກີບ ປະກອບສ່ວນເຂົ້າໃນການຮັບໃຊ້ການເຄື່ອນໄຫວງານດັ່ງກ່າວ, ພ້ອມທັງມອບໝີ່ ແລະ ເຄື່ອງດື່ມນ້ຳດື່ມໃຫ້ນັກກິລາແຕ່ລະປະເພດນຳຕື່ມອີກດ້ວຍນັ້ນເອງ ທ່ານຜູ້ຊົມເນາະ. ຖືວ່າເປັນທາງດ້ານຄະນະການນຳຂອງແຂວງຈຳປາສັກ. ລະຫວ່າງວັນທີ 7 ຫາວັນທີ 10 ທັນວາ 2025 ນີ້, ທາງຄະນະຜູ້ແທນຂອງຂະແໜງການສຶກສາວິທະຍາສາດ ແລະ ກິລາ ສປປ ລາວ ລວມທັງໝົດຈຳນວນ 70 ທ່ານ ໄດ້ນຳພາຄະນະນຳໂດຍທ່ານ ປັນຍາ ຈັນທະວົງ ຫົວໜ້າກົມປະກັນຄຸນນະພາບການສຶກສາ ແລະ ທ່ານປະລິນຍາເອກ ວົງເພັດ ອຸດົມລິດ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ. ພ້ອມນີ້ກໍຍັງມີທ່ານປະລິນຍາເອກ ຫຸມພັນ ແກ້ວອຸ່ນຄຳ ຮອງຫົວໜ້າກົມສາມັນສຶກສາ, ພະນັກງານວິຊາການຂອງກົມວິຊາການທີ່ກ່ຽວຂ້ອງ ຈາກທາງກະຊວງສຶກສາທິການ ແລະ ກິລາ ແລະ ພະແນກຂອງທາງຫ້ອງການ ກໍຄືຜູ້ອຳນວຍການໂຮງຮຽນ ແລະ ຄູສອນຊັ້ນປະຖົມສຶກສາຈາກທາງນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ ເຂົ້າຮ່ວມສຳລັບການໄປທັດສະນະສຶກສາ ແລະ ແລກປ່ຽນບົດຮຽນຢູ່ທີ່ ສສ ຫວຽດນາມນັ້ນເອງ. ຈຸດປະສົງໃນຄັ້ງນີ້ກໍເພື່ອໃຫ້ບັນດາຄູສອນໄດ້ແລກປ່ຽນບົດຮຽນ ແລະ ເບິ່ງການຮຽນການສອນຕົວຈິງໃນການສ້າງຂໍ້ສອບ SEA-PLM ຂອງ ສສ ຫວຽດນາມ ແລະ ເພື່ອສ້າງຄວາມເຂັ້ມແຂງກ່ຽວກັບການສ້າງຂໍ້ສອບແບບ SEA-PLM ໃຫ້ແກ່ຄູສອນຊັ້ນປະຖົມສຶກສາ ຂັ້ນກະຊວງ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນໂຮງຮຽນ. ເຊິ່ງມີຄູໂຮງຮຽນປະຖົມຈາກສີ່ເມືອງຂອງນະຄອນຫຼວງວຽງຈັນ ແລະ ຄູໂຮງຮຽນປະຖົມຈາກແຂວງຫຼວງພະບາງ, ນະຄອນຫຼວງພະບາງ ແລະ ໄດ້ໄປທັດສະນະແລກປ່ຽນບົດຮຽນຢູ່ທີ່ແຂວງຮ່າຕິ່ງ ແລະ ແຂວງເງະອານ ສສ ຫວຽດນາມ, ພ້ອມທັງໄດ້ຖາມຕອບ ແລະ ແລກປ່ຽນບົດຮຽນໃນການຈັດຕັ້ງປະຕິບັດຕົວຈິງ ເພື່ອມາໝູນໃຊ້ເຂົ້າໃນວຽກງານການຈັດການຮຽນການສອນຂອງຄູສອນຊັ້ນປະຖົມຢູ່ໃນ ສປປ ລາວ, ໂດຍສະເພາະການສ້າງຂໍ້ສອບ ແລະ ການປະເມີນຜົນການຮຽນຂອງນັກຮຽນຊັ້ນປະຖົມໃນພາກພື້ນອາຊຽນ ຫຼື SEA-PLM ພ້ອມທັງສະຫຼຸບຕີລາຄາໃນການສືບຕໍ່ວຽກງານການຮ່ວມມືກັນລະຫວ່າງກະຊວງສຶກສາທິການ ແລະ ກໍ່ສ້າງຂອງທາງ ສສ ຫວຽດນາມ, ກົມຄຸ້ມຄອງຄຸນນະພາບການສຶກສາ ແລະ ກະຊວງສຶກສາທິການ ແລະ ກິລາ, ກົມປະກັນຄຸນນະພາບການສຶກສາ ເພື່ອໃຫ້ຄຸນນະພາບການສຶກສາຂອງປະເທດລາວນັບມື້ນັບດີຂຶ້ນນັ້ນເອງ. ສະນັ້ນແລ້ວຈຶ່ງໄດ້ມີການຈັດໃຫ້ມີການທັດສະນະສຶກສາຢູ່ທີ່ ສສ ຫວຽດນາມນັ້ນເອງທ່ານຜູ້ຊົມ, ເຊິ່ງວ່າການທັດສະນະໃນຄັ້ງນີ້ແມ່ນ ວັນທີ 11 ທັນວາ 2025 ຢູ່ທີ່ຄ້າຍຄຸມຂັງດັດສ້າງຂອງ ປກສ ແຂວງວຽງຈັນ ໄດ້ຈັດພິທີໃຫ້ອະໄພຍະໂທດແກ່ນັກໂທດ ແລະ ປ່ອຍຕົວນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ, ໂດຍການເຂົ້າຮ່ວມຂອງທ່ານ ດາວເຮືອງ ນັນທາວົງ ຮອງເຈົ້າແຂວງວຽງຈັນ, ປະທານຄະນະກຳມະການອະໄພຍະໂທດແຂວງວຽງຈັນ, ທ່ານ ບຸນຄຳ ທຳມະວົງ ກຳມະການພັກແຂວງ, ປະທານອົງການໄອຍະການແຂວງ, ທ່ານພັນເອກ ແຫວນເພັດ ໂພມະຫາລາດ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີບັນດາຫົວໜ້າຫ້ອງ, ຫົວໜ້າຫ້ອງການ, ກົມກອງ, ພະນັກງານທີ່ກ່ຽວຂ້ອງ, ຍາດພີ່ນ້ອງ ພ້ອມດ້ວຍບັນດານັກໂທດທີ່ໄດ້ຮັບການອະໄພຍະໂທດເຂົ້າຮ່ວມ. ທ່ານ ດາວເຮືອງ ນັນທາວົງ ໄດ້ກ່າວໃນພິທີໃນຄັ້ງນີ້ບາງຕອນວ່າ, ຈຸດປະສົງຂອງການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ, ປ່ອຍຕົວນັກໂທດໃນຄັ້ງນີ້ ເຊິ່ງປະມວນກົດໝາຍອາຍາສະບັບປີ 2017 ມາດຕາທີ 43 ໄດ້ກຳນົດໄວ້ວ່າ ການລົງໂທດບໍ່ພຽງແຕ່ຈະມີຈຸດປະສົງລົງໂທດຜູ້ກະທຳຜິດເທົ່ານັ້ນ, ແຕ່ຫາກຍັງມີຈຸດປະສົງເພື່ອດັດສ້າງ ແລະ ສຶກສາອົບຮົມຜູ້ຖືກລົງໂທດ ໃຫ້ມີຈິດໃຈບໍລິສຸດຕໍ່ການອອກແຮງງານ, ໃຫ້ປະຕິບັດກົດໝາຍຢ່າງຖືກຕ້ອງ ແລະ ເຄັ່ງຄັດ, ໃຫ້ເຄົາລົບລະບຽບການດຳລົງຊີວິດຂອງສັງຄົມ, ພ້ອມທັງເປັນການປ້ອງກັນບໍ່ໃຫ້ການກະທຳຜິດເທື່ອໃໝ່ເກີດຂຶ້ນ. ເນື່ອງໃນໂອກາດວັນສຳຄັນຂອງຊາດຂອງແຂວງວຽງຈັນ ຈຶ່ງໄດ້ຈັດພິທີປະກາດ ການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດຈຳນວນໜຶ່ງ ທີ່ມີເງື່ອນໄຂຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 001/ປປທ ລົງວັນທີ 20 ມີນາ ປີ 2028 ຂໍອະໄພທ່ານຜູ້ຊົມ ຂອງປີ 2018. ທ່ານ ທອງໃບ ສຸທຳມະວົງ ຮອງປະທານສານປະຊາຊົນແຂວງວຽງຈັນ ໄດ້ຂຶ້ນບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງແຜນການຈັດຕັ້ງປະຕິບັດວຽກງານອະໄພຍະໂທດປີ 2026 ບາງຕອນວ່າ, ນັກໂທດທີ່ໄດ້ສະເໜີໃຫ້ອະໄພຍະໂທດຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 001/ປປທ ລົງວັນທີ 20 ມີນາ ປີ 2018 ປະຈຳປີ 2025 ທັງໝົດມີຈຳນວນ 189 ຄົນ, ຍິງ 19 ຂໍອະໄພທ່ານຜູ້ຊົມ ຍິງ 17 ຄົນ. ໃນນີ້ມີສອງປະເພດ ກໍຄືນັກໂທດທີ່ໄດ້ຮັບສະເໜີໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ຈຳນວນທັງໝົດຢູ່ທີ່ 160 ຄົນ, ຍິງ 16 ຄົນ ແລະ ນັກໂທດທີ່ໄດ້ຮັບສະເໜີໃຫ້ອະໄພຍະໂທດປ່ອຍຕົວ ຈຳນວນ 29 ຄົນ, ຍິງໜຶ່ງຄົນ. ທ່ານ ບຸນຄ້ຳ ທຳມະວົງ ກຳມະການພັກແຂວງ, ປະທານອົງການໄອຍະການແຂວງ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ, ປະທານປະເທດອອກລັດຖະດຳລັດ ຕົກລົງໃຫ້ອະໄພຍະໂທດແກ່ນັກໂທດຈຳນວນ 2,858 ຄົນ, ຍິງ 362 ຄົນ ແລະ ຕ່າງປະເທດ 59 ຄົນ, ຍິງເຈັດຄົນ. ໃນພິທີຄັ້ງນີ້ຍັງໄດ້ມີການມອບໃບຢັ້ງຢືນໃຫ້ແກ່ນັກໂທດທີ່ໄດ້ຮັບການອະໄພຍະໂທດ ແລະ ປ່ອຍຕົວ ໂດຍການມອບຂອງທ່ານ ດາວເຮືອງ ນັນທາວົງ ແລະ ຮັບໂດຍແມ່ນບັນດານັກໂທດຈຳນວນດັ່ງກ່າວນັ້ນເອງ ທ່ານຜູ້ຊົມເນາະ. ຖືວ່າ ໃນຄ່ຳວັນທີ 10 ທັນວາ 2025 ທີ່ຜ່ານມານີ້, ທາງອົງການປົກຄອງພ້ອມກັບພໍ່ແມ່ປະຊາຊົນຢູ່ໃນເຂດຈຸດສຸມກະແຕບ ຫານາຜາດ່າງ ເມືອງວິລະບູລີ ໄດ້ຈັດຕັ້ງການສ້າງຂະບວນການອອກແຮງງານລວມ ນຳພາໂດຍທ່ານ ບຸນຊົມ ໄຊສີສຸພັນ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ໂດຍມີອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຊາວບ້ານໂນນສຳລານ, ບ້ານໂພນສະຫວ່າງ, ບ້ານນາຜາດ່າງ ແລະ ບ້ານດົງຍາງ ເຂົ້າຮ່ວມກັນຢ່າງພ້ອມພຽງ. ສຳລັບການສ້າງຂະບວນການອອກແຮງງານລວມໃນຄັ້ງນີ້ ແມ່ນໄດ້ສ້ອມແປງເສັ້ນທາງບ່ອນທີ່ມີຄວາມເປ່ເພ, ເປັນບວກ, ເປັນຂຸມ, ນັບຕັ້ງແຕ່ບ້ານນ້ຳຄີບຫາບ້ານໂນນສຳລານ, ໄລຍະທາງຍາວແມ່ນ 27 ກິໂລແມັດ, ໂດຍໄດ້ນຳໃຊ້ລົດໄຖໃຫຍ່ຂອງພໍ່ແມ່ປະຊາຊົນຈຳນວນ 10 ຄັນ, ລວມມູນຄ່າໃນການສ້ອມແປງທັງໝົດແມ່ນ 35 ລ້ານກີບນັ້ນເອງ. ໂດຍແມ່ນທ່ານ ກອງໄຊ ບໍກັນຍາ ເປັນຜູ້ປະກອບສ່ວນຊຸກຍູ້ທາງດ້ານງົບປະມານ. ທັງນີ້ກໍເພື່ອເຮັດໃຫ້ການສັນຈອນໄປມາຫາສູ່ກັນຂອງພໍ່ແມ່ປະຊາຊົນໄດ້ຮັບຄວາມສະດວກສະບາຍກວ່າເກົ່າ ແລະ ທັງເປັນການສ້າງຂະບວນການຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ສາກົນ 2026 ທີ່ໃກ້ຈະໝູນວຽນມາຮອດໃນມໍ່ໆນີ້ອີກດ້ວຍ. ດັ່ງນັ້ນແລ້ວຈຶ່ງໄດ້ມີການຮ່ວມຈິດຮ່ວມໃຈກັນຂອງພໍ່ແມ່ປະຊາຊົນໃນການສ້າງຂະບວນການສ້ອມແປງເສັ້ນທາງໃນເທື່ອນີ້ນັ້ນເອງທ່ານຜູ້ຊົມ. ໄຟທາງຫຼວງຢູ່ໂຮງຮຽນ ມສ ລາດຫານ ຂອງເມືອງນີ້ທ່ານຜູ້ຊົມ. ໃນວັນທີ 11 ທັນວານີ້, ທີມງານໂຄງການຄວາມປອດໄພທາງຫຼວງ ຂະແໜງຂົນສົ່ງ, ພະແນກໂຍທາທິການ ແລະ ຂົນສົ່ງ ສົມທົບກັບພະແນກຈະລາຈອນແຂວງ ໄດ້ສືບຕໍ່ລົງໂຄສະນາປຸກຈິດສຳນຶກກ່ຽວກັບວຽກງານຄວາມປອດໄພທາງຫຼວງທີ່ເດີ່ນໂຮງຮຽນ ມສ ລາດຫານ ເມືອງງາ. ນຳພາທີມງານໂດຍທ່ານ ຄຳເພົາ ອິນແກ້ວມະນີ ຫົວໜ້າຂະແໜງຂົນສົ່ງ ພະແນກ ຍທຂ, ເຂົ້າຮ່ວມມີທ່ານ ຈູມ ສີວິເສດ ອຳນວຍການໂຮງຮຽນ ມສ ລາດຫານ, ມີຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ອົງການຈັດຕັ້ງມະຫາຊົນຂັ້ນແຂວງ ປກສ ເຂດຫ້ວຍລ້ອມ, ຄະນະອຳນວຍການໂຮງຮຽນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນຊັ້ນ ມ.1 ຈົນເຖິງ ມ.7 ເຂົ້າຮ່ວມ. ໃນໄລຍະ 9 ເດືອນ 2025 ນີ້ ມີອຸບັດຕິເຫດເກີດຂຶ້ນໃນທົ່ວແຂວງຈຳນວນ 183 ລາຍ, ບາດເຈັບຢູ່ທີ່ 296 ຄົນ, ໃນນັ້ນເສຍຊີວິດ 33 ລາຍ, ສາເຫດມາຈາກນັກຂັບຂີ່ 85 ສ່ວນຮ້ອຍ, ເກີດຈາກພາຫະນະ 10 ສ່ວນຮ້ອຍ, ເກີດຈາກເສັ້ນທາງ ແລະ ສະພາບແວດລ້ອມ 5 ສ່ວນຮ້ອຍ. ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດແມ່ນເມົາແລ້ວຂັບ, ຂາດການກວດເຕັກນິກລົດ ແລະ ກໍບໍ່ເຄົາລົບກົດຈະລາຈອນ. ຈຸດປະສົງໃນການລົງເຜີຍແຜ່ ປູກຈິດສຳນຶກ ແລະ ບັງຄັບໃຊ້ກົດໝາຍ ເພື່ອແນໃສ່ໃຫ້ກັບຜູ້ທີ່ວ່າເຂົ້າຮ່ວມຮັບຮູ້ໄດ້ເຂົ້າໃຈກົດໝາຍວ່າດ້ວຍການຈະລາຈອນທາງບົກ, ຂໍ້ມູນສະຖິຕິການເກີດອຸບັດຕິເຫດ, ປັດໄຈສ່ຽງທີ່ພາໃຫ້ເກີດອຸບັດຕິເຫດ, ຫຼັກການພື້ນຖານ ແລະ ເຕັກນິກການຂັບຂີ່ໃຫ້ປອດໄພ, ພຶດຕິກຳ ແລະ ມາລະຍາດຂອງນັກຂັບຂີ່, ເຄື່ອງໝາຍປ້າຍການຈະລາຈອນ, ການຍ່າງທາງເບື້ອງຊ້າຍທີ່ເລີ່ມປະຕິບັດມາແຕ່ປີ 2012, ບັນດາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ການຕິດຕາມກວດກາການຈະລາຈອນທາງບົກ ເພື່ອຄວບຄຸມການສັນຈອນ ແລະ ການນຳໃຊ້ພາຫະນະຕາມເສັ້ນທາງຫຼວງໃຫ້ມີຄວາມສະດວກ, ປອດໄພ ແລະ ເປັນລະບຽບຮຽບຮ້ອຍ, ເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນເດີນທາງຖືກຕ້ອງຕາມກົດຈະລາຈອນທາງບົກ, ເປັນບ່ອນອີງໃນການຈັດຕັ້ງປະຕິບັດຂອງເຈົ້າໜ້າທີ່ຄວບຄຸມຄຸ້ມຄອງການຈະລາຈອນ, ແນໃສ່ຫຼຸດຜ່ອນອຸບັດຕິເຫດ, ຄວາມແອອັດໃນການສັນຈອນ, ປົກປ້ອງຊີວິດ, ຊັບສິນຂອງບຸກຄົນ ແລະ ລວມໝູ່. ໂອກາດນີ້ກໍໄດ້ມີການຈັດກິດຈະກຳຖາມຕອບບົດຮຽນທີ່ໄດ້ເຜີຍແຜ່ ເພື່ອເປັນການທົດສອບຄວາມຮູ້, ຄວາມຮັບຮູ້, ຄວາມເຂົ້າໃຈຂອງນ້ອງນັກຮຽນ ແລະ ມີການມອບຂອງຂວັນຈຳນວນໜຶ່ງ ເປັນຕົ້ນແມ່ນໝວກກັນກະທົບ, ເສື້ອໂປໂລ, ອຸປະກອນການຮຽນ, ອຸປະກອນກິລາ ແລະ ອື່ນໆ ໃຫ້ຜູ້ທີ່ມີສ່ວນຮ່ວມໃນກິດຈະກຳ ແລະ ໂຮງຮຽນ ມສ ລາດຫານ ເມືອງງາ ນຳຕື່ມ. ກ່ຽວກັບການດຳເນີນງານ ແລະ ຄວາມຮັບຜິດຊອບຂອງບໍລິສັດ, ລວມທັງບົດບາດຄວາມສຳຄັນຂອງເຂື່ອນໄຟຟ້ານ້ຳງື່ມ 1 ເຊິ່ງໃນນັ້ນ ທ່ານ ແລວເງິນ ຈັນທະວີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ກໍໄດ້ກ່າວວ່າ ເຂື່ອນໄຟຟ້ານ້ຳງື່ມ 1 ແມ່ນເປັນມໍລະດົກແຫ່ງພະລັງງານລາວ, ຖືເປັນໂຄງການເຂື່ອນໄຟຟ້າພະລັງງານນ້ຳຂະໜາດໃຫຍ່ແຫ່ງທຳອິດຂອງ ສປປ ລາວ ທີ່ມີຄວາມສຳຄັນທາງປະຫວັດສາດ. ແມ່ນ້ຳງື່ມ ເຊິ່ງເປັນສາຂາຂອງແມ່ນ້ຳຂອງ ມີຕົ້ນກຳເນີດຢູ່ທີ່ບ້ານຍອດງື່ມ ເມືອງແປກ ແຂວງຊຽງຂວາງ. ໂຄງການນີ້ແມ່ນມີເນື້ອທີ່ອ່າງໂຕ່ງນ້ຳກວມເອົາ 8,460 ຕາລາງກິໂລແມັດ, ໂດຍຕົວເຂື່ອນເປັນປະເພດເຂື່ອນເບຕົງ ມີຄວາມຍາວ 468 ແມັດ ແລະ ສູງ 70 ແມັດ ຈາກລະດັບຮາກຖານ. ການພັດທະນາເຂື່ອນແມ່ນໄດ້ດຳເນີນໄປເປັນໄລຍະຕັ້ງແຕ່ປີ 1968 ຈົນເຖິງປັດຈຸບັນ. ໄລຍະທີໜຶ່ງແມ່ນເລີ່ມແຕ່ປີ 1968 ເຖິງປີ 1971 ແມ່ນໄດ້ຕິດຕັ້ງເຄື່ອງຜະລິດໄຟຟ້າສອງໜ່ວຍ, ລວມກຳລັງແມ່ນ 30 ເມກາວັດ. ໄລຍະທີສອງແມ່ນນັບແຕ່ປີ 1976 ຈົນເຖິງປີ 1978 ແລະ ໄດ້ມີການເພີ່ມມາອີກສອງໜ່ວຍ, ລວມເປັນ 80 ເມກາວັດ ແລະ ໄລຍະທີສາມແມ່ນເລີ່ມແຕ່ປີ 1983 ຈົນເຖິງປີ 1984 ໄດ້ເພີ່ມມາຕື່ມອີກໜຶ່ງໜ່ວຍ 40 ເມກາວັດເນາະທ່ານຜູ້ຊົມ. ແລະ ໃນນັ້ນໃນປີ 2003 ຫາປີ 2004 ແມ່ນໄດ້ມີການສ້ອມແປງໃຫຍ່ເຄື່ອງຈັກເບີ 1 ແລະ ເບີ 2 ເຮັດໃຫ້ກຳລັງເພີ່ມຂຶ້ນເປັນ 155 ເມກາວັດ. ການຂະຫຍາຍຄັ້ງໃຫຍ່ທີ່ສຸດແມ່ນພາກຂະຫຍາຍເບີ 7 ແລະ ເບີ 8 ນັບແຕ່ປີ 2015 ຫາປີ 2018 ທີ່ເພີ່ມຂຶ້ນອີກ 80 ເມກາວັດ ແລະ ພາກຂະຫຍາຍເບີ 6 ນັບແຕ່ປີ 2017 ເຖິງປີ 2022 ເພີ່ມອີກ 40 ເມກາວັດ ຮອດປັດຈຸບັນ. ເຂື່ອນມີກຳລັງຕິດຕັ້ງລວມແມ່ນ 275 ເມກາວັດ, ສາມາດຜະລິດພະລັງງານນ້ຳ ຂໍອະໄພ ສາມາດຜະລິດພະລັງງານໄຟຟ້າໄດ້ 1.40 ຈິກາວັດໂມງຕໍ່ປີ ແລະ ກໍການປະກອບສ່ວນຕໍ່ສັງຄົມ ແລະ ການພັດທະນາທີ່ຍືນຍົງ. ເຂື່ອນໄຟຟ້ານ້ຳງື່ມ 1 ແມ່ນມີບົດບາດສຳຄັນໃນການຜະລິດພະລັງງານໄຟຟ້າ ເພື່ອຕອບສະໜອງກະແສໄຟຟ້າໃຫ້ແກ່ພາກກາງ ແລະ ກໍພາກເໜືອຂອງ ສປປ ລາວ ຜ່ານລະບົບສາຍສົ່ງຄວບຄຸມຂອງແຂວງບໍລິຄຳໄຊ, ຊຽງຂວາງ, ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ກໍນະຄອນຫຼວງວຽງຈັນ, ພ້ອມທັງໄດ້ມີການສົ່ງອອກໄຟຟ້າໄປທີ່ປະເທດໃກ້ຄຽງ. ໃນເລື່ອງຂອງດ້ານການຄຸ້ມຄອງສິ່ງແວດລ້ອມ, ເຂື່ອນແມ່ນໄດ້ຮັບໃບຢັ້ງຢືນມາດຕະຖານສາກົນ ISO 14001-2004 EMS ແລະ ອັບເດດເປັນສະບັບໃໝ່ໃນລະຫວ່າງປີ 2017 ເຖິງປີ 2024. ໄດ້ມີການຄວບຄຸມ ແລະ ກໍກວດກາຄຸນນະພາບນ້ຳເປັນປະຈຳ, ການອະນຸລັກປົກປ້ອງສັດນ້ຳດ້ວຍການສ້າງເຂດສະຫງວນບໍລິເວນກ້ອງເຂື່ອນ ແລະ ການປັບປຸງສະພາບແວດລ້ອມບໍລິເວນເຮືອນຈັກຢ່າງຕໍ່ເນື່ອງ. ທາງບໍລິສັດຍັງມີທີມງານນັກດຳນ້ຳທີ່ພ້ອມໃຫ້ຄວາມຊ່ວຍເຫຼືອແກ່ສັງຄົມໃນເວລາເກີດເຫດສຸກເສີນ, ພ້ອມມີການສ້າງຄວາມຮັບຮູ້ແກ່ຊຸມຊົນທ້ອງຖິ່ນ ດ້ານການຂະຫຍາຍຂ່າວສານ ແລະ ການສະໜັບສະໜູນອຸປະກອນໃຫ້ແກ່ບັນດາບ້ານໃກ້ຄຽງນັ້ນເອງ. ແລະ ໃນຕອນທ້າຍ, ທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ຂອງອີເດວເຈນ ກໍໄດ້ກ່າວວ່າ ການດຳເນີນງານຂອງບໍລິສັດແມ່ນສອດຄ່ອງກັບນະໂຍບາຍການພັດທະນາສີຂຽວ ແລະ ຍືນຍົງຂອງທາງລັດຖະບານ, ເຊິ່ງບໍລິສັດໄດ້ປະກອບສ່ວນອັນສຳຄັນໃນການຜະລິດພະລັງງານໄຟຟ້າ ເພື່ອຕອບສະໜອງຄວາມຕ້ອງການໃນການພັດທະນາເສດຖະກິດຂອງຊາດ ໃຫ້ແກ່ປະຊາຊົນໄດ້ຊົມໃຊ້ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ຍັງຈະສືບຕໍ່ໄປໃນອະນາຄົດ. ການຢ້ຽມຢາມໃນຄັ້ງນີ້ແມ່ນໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງທາງອີເດວເຈນ ໃນຄວາມໂປ່ງໃສ ແລະ ຄວາມຮັບຜິດຊອບຕໍ່ສາທາລະນະ, ພ້ອມທັງສືບຕໍ່ພັດທະນາລະບົບພະລັງງານຂອງຊາດໃຫ້ເຂັ້ມແຂງ ແລະ ຍືນຍົງຕໍ່ໄປນັ້ນເອງ. ເຈົ້າ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງອີເດວເຈນ ໄດ້ມີການພົບປະແລກປ່ຽນຂໍ້ມູນຂ່າວສານກັບທາງສື່ມວນຊົນເຖິງ 13. ໃນຄ່ຳວັນທີ 13 ທັນວາທີ່ຜ່ານມາ ທີ່ເມືອງໄຊ ແຂວງອຸດົມໄຊ, ບໍລິສັດ CGN ໄດ້ຈັດພິທີເປີດນຳໃຊ້ໂຄງການໄຟຟ້າແສງຕາເວັນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ແລະ ທ່ານ ເຈິງຍົງ ຮອງຜູ້ອຳນວຍການບໍລິສັດ CGN Engineer ຂໍອະໄພ ຂອງທາງບໍລິສັດ CGN Energy Technology ລາວ ຈຳກັດ ພ້ອມກັບພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນສຳລັບພິທີດັ່ງກ່າວ. ແລະ ກໍໃນໂອກາດທີ່ໄດ້ກ່າວເປີດພິທີ, ທ່ານ ຄຳແສງ ອາລີ ກໍໄດ້ສະແດງຄວາມຊົມເຊີຍຕໍ່ບໍລິສັດ CGN ລາວ ທີ່ສາມາດຈັດຕັ້ງປະຕິບັດໂຄງການໃນໄລຍະທີ 1 ສຳເລັດຕາມແຜນການ. ເຊິ່ງທ່ານໄດ້ກ່າວວ່າ ມື້ນີ້ຖືເປັນມື້ປະຫວັດສາດ ເພາະເປັນມື້ເລີ່ມຕົ້ນຂອງການເລີ່ມຕົ້ນຜະລິດກະແສໄຟຟ້າຢ່າງເປັນທາງການ, ເຊິ່ງກົງກັບວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ໂຄງການໄຟຟ້າແສງຕາເວັນຂະໜາດໃຫຍ່ແມ່ນມີກຳລັງຕິດຕັ້ງລວມ 1000 ເມກາວັດ, ເປັນໜຶ່ງໃນໂຄງການພະລັງງານສະອາດຂະໜາດໃຫຍ່ທີ່ສຸດຂອງ ສປປ ລາວ ແລະ ຈະເປັນຕົ້ນແບບໃນການພັດທະນາພະລັງງານສະອາດໃນອະນາຄົດ. ການເປີດນຳໃຊ້ໂຄງການນີ້ຈະຊ່ວຍສ້າງໃບໜ້າໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ກໍຄືລະດັບຊາດ. ນອກຈາກການຜະລິດໄຟຟ້າ, ໂຄງການຍັງໄດ້ນຳເອົາເຕັກໂນໂລຊີໃໝ່ ແລະ ການຝຶກອົບຮົມວິຊາການມາສູ່ຊາວໜຸ່ມທ້ອງຖິ່ນ, ສ້າງວຽກເຮັດງານທຳ ແລະ ລາຍຮັບໃຫ້ແກ່ປະຊາຊົນບັນດາເຜົ່າ. ບໍລິສັດ CGN ຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມຢ່າງຕໍ່ເນື່ອງ, ນັບຕັ້ງແຕ່ມື້ເລີ່ມກໍ່ສ້າງໃນວັນທີ 18 ທັນວາຂອງປີ 2024 ເປັນຕົ້ນມາ, ຢ່າງເຊັ່ນ ການສະໜອງທຶນປັບປຸງໂຮງຮຽນ ມສ ເມືອງໄຊ, ການກໍ່ສ້າງຂົວທາງ ແລະ ພື້ນຖານໂຄງລ່າງຕ່າງໆ. ແລະ ໃນນັ້ນ ທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງ ກໍຍັງໄດ້ກ່າວຕື່ມອີກວ່າ ຈາກການລົງກວດກາພາກສະໜາມຫຼາຍຄັ້ງ ເຫັນໄດ້ວ່າ ທາງບໍລິສັດໄດ້ປະຕິບັດມາດຕະການປົກປັກຮັກສາສິ່ງແວດລ້ອມໄດ້ຢ່າງເຂັ້ມງວດ ແລະ ຫວັງຢ່າງຍິ່ງວ່າຈະໄດ້ສືບຕໍ່ຮ່ວມມືກັນພັດທະນາພະລັງງານ ແລະ ອຸດສາຫະກຳຂອງແຂວງອຸດົມໄຊໃຫ້ເຂັ້ມແຂງໃນອະນາຄົດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພະລັງງານໄຟຟ້າທີ່ສະອາດ ທີ່ໄດ້ນຳໃຊ້ພະລັງງານແສງອາທິດມາ ເຈົ້າ ຜະລິດເປັນກະແສໄຟຟ້າ ເພື່ອໃຫ້ແກ່ປະຊາຊົນທາງແຂວງອຸດົມໄຊ ເຈົ້າ ໄດ້ຮັບໃຊ້ ແລ້ວກໍນຳໃຊ້ນຳກັນນັ້ນເອງ ແລະ ກໍຖືໄດ້ວ່າເປັນມິດຕໍ່ສິ່ງແວດລ້ອມອີກເນາະ. ເຈົ້າ ອັນນີ້ກໍຖືໄດ້ວ່າເປັນອີກໃບໜ້າອັນໃໝ່ ຄວາມພາກພູມໃຈຂອງທາງແຂວງອຸດົມໄຊ ແລ້ວກໍຂອງພວກເຮົາຄົນລາວເຊັ່ນດຽວກັນ. ເຈົ້າ ຖືໄດ້ວ່າມີການເປີດ ແລ້ວກໍຜະລິດໄຟຟ້ານຳໃຊ້ຢ່າງເປັນທາງການກັນແລ້ວ. ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ພາຍໃຕ້ຄຳຂວັນ ມິດຕະພາບ, ສະເໝີພາບ ແລະ ການພັດທະນາ ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ໄດ້ມີການໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 4 ທັນວາ ປີ 2025 ນີ້ ຢູ່ທີ່ທາງສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ພາຍໃຕ້ການເປັນປະທານຮ່ວມຂອງທາງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ແລະ ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃຫ້ກຽດເຂົ້າຮ່ວມ ກ່າວເປີດພິທີຂອງທາງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ, ມີການນຳຂັ້ນສູງພັກລັດສູນກາງນະຄອນຫຼວງວຽງຈັນ, ແຂກ, ຄະນະນຳ, ຄູຝຶກ ແລະ ນັກກິລາຈາກທັງ 17 ແຂວງ ແລະ ໜຶ່ງນະຄອນ ພ້ອມດ້ວຍມວນຊົນຈຳນວນຫຼາຍເຂົ້າຮ່ວມ. ພິທີການໄດ້ມີການເລີ່ມຂຶ້ນຕົ້ນດ້ວຍກ້ອນກຳລັງປ້າຍຊື່ນຊົມ ງານມະຫະກຳກິລາຄົນພິການຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ຂະບວນທຸງຊາດ, ທຸງກິລາ, ທຸງສັນຍະລັກ ພ້ອມດ້ວຍຂະບວນກ້ອນກຳລັງຂອງຄະນະນຳ, ຄູຝຶກ, ນັກກິລາທີ່ມາຈາກ 17 ແຂວງ ແລະ ໜຶ່ງນະຄອນ ເຂົ້າສູ່ສະໜາມ. ຫຼັງຈາກນັ້ນ, ທາງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີການລາຍງານສະພາບການກະກຽມຄວາມພ້ອມ ແລະ ກະຮູ້ເຖິງຄວາມໝາຍຄວາມສຳຄັນຂອງການຈັດງານກິລາໃນຄັ້ງນີ້. ໂອກາດນີ້, ທາງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສປປ ລາວ ໄດ້ຕາງໜ້າການນຳພັກລັດ ແລະ ຄະນະຈັດການກິລາດັ່ງກ່າວ ໄດ້ມີການເປີດງານມະຫະກຳກິລາຄົນພິການຄັ້ງທີ 4 ພາຍໃຕ້ ຫຼື ພາຍຫຼັງທີ່ນາຍົກລັດຖະມົນຕີໄດ້ມີການກ່າວເປີດຢ່າງເປັນທາງການແລ້ວ, ຕາງໜ້າທາງຄະນະກຳມະການຕັດສິນນັກກິລາໄດ້ກ່າວຄຳປະຕິຍານຕົນເອງ. ຫຼັງຈາກນັ້ນ, ທວນໄຟແຫ່ງສັນຍະລັກຂອງງານມະຫະກຳກິລາຄົນພິການຄັ້ງທີ 4 ໄດ້ມີການຈູດຂຶ້ນໃສ່ອ່າງໄຟ ສະນັ້ນວ່າງານມະຫະກຳກິລາແຫ່ງຊາດຄັ້ງທີ 4 ຄົນພິການ ຫຼື ນະຄອນຫຼວງວຽງຈັນພາລາເກມ 2025 ໄດ້ມີການເລີ່ມຂຶ້ນຢ່າງເປັນທາງການແລ້ວ. ນອກຈາກນີ້ ໄດ້ມີການຮັບຊົມການສະແດງສິລະປະວັດທະນະທຳ ປະກອບມີບົດຟ້ອນສາມລາຍການ ຄື ເຂົ້າໜຽວສຽງແຄນ, ສະເໜ່ເມືອງລາວ, ສາມັກຄີ, ມີພະລັງ ແລະ ມີຄວາມຫວັງ, ບວກກັບຮ້ອງເພງອີກຫ້າລາຍການ ນັ້ນກໍຄືຮ້ອງເພງຊາຍດ່ຽວໄດ້ຮັບນະໂຍບາຍແຕ່ບໍ່ເຫັນໜ້າ, ຮ້ອງຄູ່ຍິງຊາຍສູ້ດ້ວຍຫົວໃຈ, ລຳເດີນດ່ຽວຍິງຊາຍວາສະໜາໜ້ອຍ, ຮ້ອງດ່ຽວຊາຍເລືອກເກີດບໍ່ໄດ້ ແລະ ຮ້ອງລວມໝູ່ຍິງຊາຍວຽງຈັນພົບກັນອີກຕື່ມ. ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 4 ເລີ່ມຂຶ້ນຢ່າງເປັນທາງການໃນລະຫວ່າງວັນທີ 14 ຫາວັນທີ 19 ທັນວານີ້ ມີໝົດປະເພດເກົ້າກິລາ, ຍົກນ້ຳໜັກ ແລ່ນລານ, ລອຍນ້ຳ, ບານບ່ວງລໍ້ເລື່ອນ, ໂກນບານ, ບອດເຊຍ, ບານເຕະຄົນພິການຕາຫ້າຄົນ, ກິລາດອກປີກໄກ່ ແລະ ກິລາຟັນດາບ. ມີການແຂ່ງຂັນທັງໝົດ 172 ລາຍການ, ຊິງໄຊຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງເປັນທາງການ ຢ່າງລະ 172 ຫຼຽນ. ມີຄະນະນັກກິລາຈາກ 17 ແຂວງ ແລະ ໜຶ່ງນະຄອນເຂົ້າຮ່ວມ. ໃນນັ້ນ ທັງຄະນະນຳ, ຄູຝຶກ, ຜູ້ຊ່ວຍ 900, ຂໍອະໄພ 395 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດເປັນ 708 ທ່ານ. ກຳນົດເອົາພະທາດຫຼວງວຽງຈັນເປັນສັນຍະລັກ ແລະ ກຳນົດເອົານົກຍູງເປັນສັດນຳໂຊກ. ຕ້ອງຂໍຂອບໃຈພາບຂ່າວຈາກທາງໜັງສືພິມການ ສຳລັບງານຄັ້ງນີ້ໄດ້ຈັດຂຶ້ນໃນວັນທີ 14 ທັນວາ 2025 ນີ້, ທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໄດ້ຖະແຫຼງກ່ຽວກັບການຮັ່ງຫາກະກຽມຈັດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວປະຈຳປີ 2026 ຢ່າງເປັນທາງການ. ໂດຍທ່ານໄດ້ໃຫ້ຮູ້ວ່າ ອົງການປົກຄອງແຂວງອຸດົມໄຊໄດ້ຮ່ວມກັບບໍລິສັດ CNP ສຳຫຼວດ ແລະ ຂຸດຄົ້ນບໍ່ແຮ່ຈຳກັດ ໄດ້ຈັດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວຂອງແຂວງອຸດົມໄຊປະຈຳປີ 2026 ຂຶ້ນ ຢູ່ທີ່ເດີ່ນສະໜາມກິລາເທດສະບານແຂວງອຸດົມໄຊ ໃນລະຫວ່າງວັນທີ 15 ຈົນເຖິງວັນທີ 19 ມັງກອນ ປີ 2026 ທີ່ໃກ້ຈະມາເຖິງນີ້. ແລະກໍການຈັດກິດຈະກຳດັ່ງກ່າວໃນຄັ້ງນີ້ ກໍເພື່ອເປັນການປົກປັກຮັກສາ, ອະນຸລັກວັດທະນະທຳຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃນການຈັດງານບຸນປະເພນີຂອງຕົນໃຫ້ມີບັນຍາກາດເບີກບານມ່ວນຊື່ນ, ທັງເປັນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າພາຍໃນແຂວງໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ, ມີການແລກປ່ຽນສິລະປະວັດທະນະທຳພາຍໃນ ແລະ ຕ່າງປະເທດ, ເປັນການສົ່ງເສີມດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດຢູ່ແຂວງອຸດົມໄຊ ໃຫ້ນັບມື້ນັບຫຼາຍຂຶ້ນ, ພ້ອມເປັນການຊຸກຍູ້ການພັດທະນາເສດຖະກິດສັງຄົມພາຍໃນແຂວງ, ເປັນການສ້າງຂະບວນການຄຳນັບຮັບຕ້ອນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ແລະ ບັນດາການດຳເນີນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ເຊິ່ງກິດຈະກຳພາຍໃນງານປະກອບມີ ທ່ຽວຊົມເຮືອນຈຳລອງ ແລະ ບຸນປະເພນີຂອງບັນດາເຜົ່າ, ວາງສະແດງສິນຄ້າກະສິກຳ ແລະ ງານຕະຫຼາດນັດ, ສະແດງສິລະປະວັນນະຄະດີ, ແລກປ່ຽນພາຍໃນ ແລະ ຕ່າງປະເທດ, ເວທີສົນທະນາແລກປ່ຽນບົດຮຽນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ. ກິດຈະກຳດັ່ງກ່າວຈະໄດ້ມີພິທີເປີດຢ່າງເປັນທາງການໃນຕອນແລງ ເວລາ 17 ໂມງຂອງວັນທີ 17 ມັງກອນ 2026 ນີ້ ແລະ ໃນນັ້ນ ທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ຍັງໄດ້ຮຽກຮ້ອງໃຫ້ແກ່ບັນດານັກທຸລະກິດ, ຜູ້ປະກອບການໂຮງແຮມ, ເຮືອນພັກ, ຮ້ານອາຫານ, ການບໍລິການດ້ານຕ່າງໆ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອຸດົມໄຊ ໃຫ້ເປັນເຈົ້າການຕ້ອນຮັບແຂກຄົນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງເຊີນຊວນມວນຊົນທຸກທົ່ວໜ້າໃຫ້ຫາໂອກາດເຂົ້າຮ່ວມ ແລະ ທ່ຽວຊົມງານດັ່ງກ່າວໃຫ້ມີບັນຍາກາດຟົດຟື້ນນັ້ນເອງ. ຖືໄດ້ວ່າເປັນອີກໜຶ່ງງານທີ່ຈະໄດ້ຈັດຂຶ້ນໃນຕົ້ນປີ 2026 ນີ້. ສຳລັບທ່ານໃດທີ່ວ່າຢາກຈະໄປທ່ອງທ່ຽວທາງດ້ານພາກເໜືອໃນຕົ້ນປີເນາະ, ອາກາດກໍຈະດີແດ່ ເຢັນແດ່ແບບນີ້, ກໍສາມາດໄປທ່ອງທ່ຽວກັນໄດ້ເນາະ ເພື່ອ